ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ມື້ນີ້ເລີກງາມຍາມດີ ວັນທີ 3 ເດືອນ 3 ປີ 2026 ພີ່ນ້ອງ ເປັນມື້ເປີດ ເປັນມື້ສະເຫຼີມສະຫຼອງເຈດີວັດໂພນງາມຢ່າງເປັນທາງການພີ່ນ້ອງ. ມື້ນີ້ທີມງານເຮົາກໍໄປເຮັດໂຮງທານເນາະ ພໍດີໄດ້ ໄປວັດບໍ່? ປັດໄຈຈາກພໍ່ຊັດໄຊ ທີ່ປະເທດໄທນະ ເພິ່ນສົ່ງມາ 2000 ບາດ ມາເຮັດໂຮງທານ ກະເຮັດບຸນນຳອາເຕ້ຍເພິ່ນເລີຍພີ່ນ້ອງ ເພາະວ່າພໍ່ຕາເພິ່ນຫາກະຈາກໄປຫວ່າງເທົ່າໃດມື້ນີ້ ທີ່ວ່າຊິເຂົ້າກຸງເທບຢູ່ ແຕ່ວ່າບໍ່ທັນເນາະ ກະເພິ່ນສົ່ງມາ 2000 ບາດ ແລ້ວທີມງານເຮົາກະມາເຮັດໂຮງທານໃນມື້ນີ້ພີ່ນ້ອງ. ແລ້ວກະມີປັດໄຈມາຈາກທາງເມືອງນອກເນາະ ເພິ່ນສົ່ງມາຖວາຍສ້າງເຈດີ ເພາະວ່າເຈດີເຮົາຕອນນີ້ກະຫຼັງສະເຫຼີມສະຫຼອງແລ້ວນີ້ ເພິ່ນກະຊິຕິດກະໂຫຼທົ່ວພື້ນໃໝ່ ເພາະວ່າຕອນນີ້ຫາມັນບໍ່ທັນ ກໍເລີຍແບບວ່າລາດປູນໄປກ່ອນ. ແລ້ວກໍມີປັດໄຈມາຈາກເມືອງນອກນຳເນາະ ມາຈາກເມກາ ມີແມ່ພຸດທະວັນ ຂວັນເພັດ ບວກພໍ່ຊົງ ຂວັນເພັດ 200 ໂດລາ, ທ່ານຄຳພັນ ໄຊຍະສານ 100 ໂດລາ, ທ່ານແສງແກ້ວ ບວກຍາປ້າຄຳໄວ ສີສົມບັດ 100 ໂດລາ, ທ່ານພັນມະຫາ ບວກຍານາງໂອເດັດ ລິດໄຊຍະເລີດ 100 ໂດລາ ລວມເປັນຢູ່ 500 ໂດລາ ເຊິ່ງເປັນເງິນກີບເນາະ ຫາມາເປັນເງິນກີບຈາກທະນາຄານເລີຍລະແມ່ນ 10,594,000 ກີບ. ນີ້ແມ່ນຈຳນວນເງິນທີ່ຈະນຳໄປມອບໃນມື້ນີ້ເນາະ. ໄປ ຕອນນີ້ເອົານ້ຳກ້ອນຫຍັງຂຶ້ນລຽບຮ້ອຍແລ້ວ ແລ້ວກໍ ເອົານຳແຕ່ 50 ພັນ ຫ້າສອງ ອໍ ແລ້ວກໍເດ້ ທາງໂຮງນ້ຳກ້ອນເພິ່ນກະເອົາເຄິ່ງຄ່າບໍ? ຄ່ານ້ຳກ້ອນ 125,000 ເພິ່ນເອົາແຕ່ 50 ພັນ ໂມນຳ ແລ້ວກະຮ້ານເອື້ອຍສອນເພິ່ນກະໂມນຳເນາະ ຈອກຈັກເສັ້ນ ສີ່ບໍ? ສີ່ສາຍ ຫັ້ນແຫຼະພີ່ນ້ອງ. ກະທີມງານເຮົາຕຽມລຽບຮ້ອຍ ຕອນນີ້ເດີນທາງມາຮອດຊຽງຮົ່ມແລ້ວ. ຍັດເຕັມຍັດ ຄົນຍັງບໍ່ໄດ້ມາເຫັນເນາະ. ແມ່ນແລ້ວ ເຫັນເຂົາກໍຢູ່ໂນ່ນ ອັນວ່າ ອັນ ບໍ່ ມັນປົກກະຕິຄັນຄົນຫຼາຍມັນກໍຕ້ອງມີລົດ ມີລາງ ອັນນີ້ລົດບໍ່ໄດ້ເຕັມ. ປະກອບສິນຫ້າ ໃຫ້ຫັກອອກແຕ່ປາ ຫຼືສັດຕະວາ ໃຫ້ສົ່ງເຂົ້າວອງເຮືອ ຫຼືສັດຕະວາ ໃຫ້ມີໄດ້ເປັນແສນສອງ ໃຫ້ຫັກອອກແຕ່ມື້ນີ້ ທີ່ໄດ້ເຈົ້າປາດຖະໜາ ໃຫ້ຕັ້ງແຕ່ນ້ອຍ ອັນຍິນເລັກໆນ້ອຍໆ ຢ່າມາຕ້ອງ ໃຫ້ຢູ່ດີສຸກຢູ່ໃນໂລກນີ້ ສອງຢ່າງໃຫ້ມີມາ. ໝູມາກ່ອນ ໝູມາກ່ອນ ເອົາໄປໜ່ວຍໜຶ່ງ ມັນບໍ່ໄຫວເດ້ ເຫັນມັນ ຫາມທາງນ້ຳກ້ອນລົງ ເດ້ ທາງຂ້າງນີ້ ນີ້ ທາງຂ້າງນີ້ນະ ນີ້ທາງຂ້າງນີ້ ນີ້ນະ ນີ້ທາງຂ້າງ ເພິ່ນ ອັນເພິ່ນກິນເຂົ້ານີ້ ໄດ້ແລ້ວ ໂອ້ ໄດ້ແລ້ວ ສ່ຳນີ້ ໃຈ ຂອບໃຈ. ນ້ຳໂຮງທານເຮົາມີສາມນ້ຳ ມີນ້ຳກະຈຽບ ນ້ຳໂອວັນຕິນ ແລ້ວກະນ້ຳແຕະລຽງ. ອັນນີ້ກໍຄືຊິເອົາໄປຖວາຍຄູບາກ່ອນເນາະ ແລ້ວຈັ່ງເລີ່ມງານ ແລ້ວຈັ່ງຊິຍ້າຍຄົນ. ວ່າຊິແວະຊື້ຂອງກິນ ແລ້ວກະບໍ່ໄດ້ແວະ ພີ່ນ້ອງ ກໍເລີຍວ່າມາກິນພາເຂົ້າຢູ່ວັດເອົາເນາະ. ກິນຂອງກິນເຫຼືອເພິ່ນກ່ອນ ຄົນຕຸ້ຍ. ຫ້ອງຂອງໃສ່ຄໍຫັ້ນ ເອົ້າ ຈົນໃສ່ຖົງໂສ້ງກະເຫ່ຍເສຍ. ລູກຫຼານ ຫຼານຫຼອນເຫັນຫຼານ ອາຍຸຍືນຍາວໄກ ສຸດຈຸລິນຫາຟ້າ ຂໍໃຫ້ມີແສງກາເຕໂຊກາເກັ່ງ. ເອົາ ອັນນີ້ກະໜ່ວຍສິລະປະວັນນະຄະດີ ເພິ່ນກະຊິຝຶກຊ້ອມອີກຈັກເທື່ອໜຶ່ງເນາະ. ເອົາ ເພິ່ນກະຊິຝຶກຊ້ອມຖ້າກ່ອນເນາະ. ບັດນີ້ເຮົາຊິໄປປ້ອນບີຊິມພີ່ນ້ອງ ບັດເຮົາຊິໄປໄຫວ້ເຄື່ອງປ້ອນຢູ່ພຸ້ນ. ຄັນປ້ອນຕອນພິທີຢ້ານມັນຊິຍາກ. ເອົາ ນີ້ເດີ ໄມ້ເນາະ. ຮະ ໄປປ້ອນນຳກັນຊະນະ ຈະເຮັດກັນເອງ. ມາເຈີ FC ພີ່ນ້ອງເອີຍ. ເຈົ້າຫາກະມາແຕ່ໄທບໍ່ ຫຼືວ່າຢູ່ບ້ານນີ້? ຢູ່ນຳກັນນີ້ແຫຼະ. ອ້າວ ຄິດວ່າອັນນັ້ນພີ່ຢູ່ພີ້ເນາະ. ເດ້ ເຄື່ອງປ້ອນຢູ່ພີ້. ເອົາໂລດເດີເຈົ້າ ອະທິຖານ ແຕ່ລະຢ່າງ ແຕ່ລະຢ່າງ 20,000 ເຈົ້າ. ແຕ່ລະຢ່າງນີ້ຄວາມໝາຍວ່າຈັ່ງໃດນີ້? ອັນນີ້ຂອງເງິນຂອງຄຳ ອັນນີ້ຂອງ ອັນນັ້ນບັນໄດຂຶ້ນສະຫວັນນີ້ເດ້ ລູກເລືອກເບິ່ງນີ້ເດ້. ໂອ້ ເບິ່ງແນ່ມິດ ໃຊ້ຖົງເງິນຖົງຄຳນີ້ບໍ່? ແມ່ນ. ອັນນີ້ແຫຼະ ນີ້ເງິນ ນີ້ເງິນຄຳ ອັນນີ້ ນີ້ເງິນຄຳບໍ່? ເອົາ ມີແຕ່ຖົງ ບໍ່ມີຄຳ ກໍຄືເກົ່າຫັ້ນນະ. ໃຜຊິເອົາຫຍັງ? ເງິນຄຳ. ເອົາເງິນຄຳນີ້ແຫຼະຊັ້ນນະ. ຊື່ວັນເດືອນປີເກີດຂອງເຈົ້ານະ. ຮະ? ຂຽນຊື່ວັນເດືອນປີເກີດຂອງເຈົ້າລະບ້ານ ແລ້ວກໍເຈົ້າມາເລືອກເອົາ ມານີ້ເຄື່ອງເຈົ້າ. ອໍ ແນວນັ້ນບໍ່? ຂຽນກ່ອນຕິສະ. ຂຽນກ່ອນ. ມາ ມາ ຂຽນ. ເອີ ເອົານີ້ຂຽນ. ຂຽນໃຫ້ກັນ ຂຽນເອົາເອງກໍໄດ້ ຂຽນເອົາເອງບໍ່? ເອົາຊະ ຂຽນເອົາເອງ. ຊື່ເທົ່າໃດກໍ ເອີ ເຮົາກໍເລືອກເອົາ ຢາກໄດ້ຫຍັງ. ເອີ ເລືອກເອົາ. ກໍຊິຂຽນຊື່. ອັນນີ້ເປັນເທົ່າໃດ? ເປັນ 40 ບໍ່? ແມ່ນ ເປັນ 40,000. ເປັນ 40,000. ແລ້ວກໍເຈົ້າຢາກໄດ້ຫຍັງ ເຈົ້າກໍເລືອກໃສ່ໃນຖົງນີ້ ເອົາໄປປ້ອນໂຮງພະທາດ. ອໍ ນີ້ເດ້ ທິບແນະນຳຫົວໃຈປາດຖະໜາ ແລ້ວກໍກະເປົາເງິນກະເປົາທອງ ກະເປົາຄຳຫັ້ນເດ້ ແລ້ວກໍໄປປ້ອນ. ໂອ້ ແຕ່ກີ້ເຮົາເຄີຍມາປ້ອນບີຊິມ ແລະ ຊິມຫຼັງນັ້ນເຄີຍມາປ້ອນ. ແຕ່ກີ້ເຮົາເອົາເຂັມໄດ້ມາປ້ອນ ເຂົາວ່າສະຫຼາດຫຼັກແຫຼມ. ແມ່ນ ອັນນັ້ນເຮົາບັດບໍ່ສະຫຼາດຢູ່ນະ. ເອົາ ບໍ່ມີບໍ່ໃນນີ້ ເພິ່ນບໍ່ມີບໍ່? ແຕ່ກີ້ເຮົາເອົາເຂັມມາໄວ້ນັ້ນເດ້ ມາ. ນີ້ພີ່ນ້ອງ ຂຽນ ພີ່ນ້ອງ ບ່ອນຢ່າງລະ 20,000 ພີ່ນ້ອງລະ ຢ່າງລະ 30 ບາດ ມັນກໍຊິມີຫຼາຍຢ່າງເນາະ. ລ້ານ ແກ້ວເສີມດວງ ແກ້ວເສີມດວງ ມີຫຼາຍອັນຫຼາຍແນວ ກະເປົາເງິນ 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 ກະເປົາຄຳ. ອັນໃດສະຫວັນກໍນຳພາເຮົາ ໃຫ້ເຮົາຂຶ້ນສະຫວັນຊັ້ນຟ້າ. ແຕ່ວ່າແຕ່ກີ້ຂ້ອຍເຄີຍປ້ອນແຫຼມ ປ້ອນເຂັມຢູ່ຊິມນັ້ນ. ໄດ້ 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 ອັນນີ້ກໍມີເຂັມເງິນເຂັມຄຳ. ເອີ ເຂັມກໍມີບໍ່? ແມ່ນໆ ເຂັມເງິນເຂັມຄຳ ສະຫຼາດຫຼັກແຫຼມ. ໄປປ້ອນບັດນີ້ ມານະແມ່ປະໂຫຍດ ຄືຢູ່ຫຼັງກ້ອງໝົດ. ເຮົາອັນນີ້ໄວ້ ດຽວມັນຊິ ຄົນຫຼາຍມັນຊິແຫຍ່ກັນເດ້. ເອີ ຄືບໍ່ເຫັນໄດ້ອອກ. ຮະ? ວັນນີ້ກະມາປ້ອນບີຊິມພີ່ນ້ອງ ບືຊິມເນາະ ເພິ່ນວ່າບື. ມື້ນັ້ນເຫັນ FC ວ່າທິບເຂົ້າໂບດກໍບໍ່ໄດ້ປົດເກີບ ມື້ນັ້ນຍັງສ້າງບໍ່ທັນໄດ້ແລ້ວເດ້ພີ່ນ້ອງ ເພິ່ນບໍ່ທັນໄດ້ອັນນ່າ ເປີດຢ່າງເປັນທາງການເທື່ອ. ແຕ່ວ່າມື້ນີ້ຫັ້ນນະ ທຸກຄົນຂຶ້ນມາຕ້ອງປົດ. ໄວ້ໃຫ້ລູກໄວ້ໃຫ້ຫຼານເບິ່ງ ເພາະວ່າໂບດນີ້ ຫຼືວ່າເຈດີນີ້ຊິຢູ່ໄປອີກນານເລີຍ. ເອີ ໃສ່ຂ້າງນັ້ນແຫຼະ ຖ້າເປັນເຈ້ຍໃສ່ຖົງຂາວໆ. ເອີ ນັ້ນແຫຼະ ບໍ່ຕ້ອງວ່າມັນຖືກອຸ້ມໂລດແຫຼະ. ເອີ ເອີ. ອັນນີ້ເປັນໂຮງທານນ້ຳອ້ອຍຈາກບ້ານບຶງຊ້າງ. ໃຫ້ເພິ່ນເຫັນຄັກຕົວຈິງ. ຮະ ໂດຍ. ອໍ ຖ່າຍໃຫ້ເຈົ້າພາບເພິ່ນເຫັນ. ແມ່ນແຫຼະ ເນຍທ່ານ ໄມ້ຂະນ້ອຍຢາກມີບັນຫາດຽວນີ້ຫະ. ເປັນໄດ? ຂະນ້ອຍເຮັດຕົກ ແລ້ວມັນບໍ່ຢາກໄດ້. ເອີ ຂະນ້ອຍວ່າຊິຖວາຍ ມື້ໄປເອົາ ເພິ່ນຊິເອົາມາຖວາຍ 200 ອັນ ພີ່ນ້ອງຜູ້ລາວເຄີຍຖວາຍຢູ່ວັດນີ້ແຫຼະ. ເອີ ພໍ່ເຖົ້າຕຸ້ຍ ທີລະວົງຫັ້ນນະ ບ້ານເຈີຮົມ. ເອີ ແຕ່ວ່າເພິ່ນຝາກເງິນມາມື້ຄືນນີ້ນຳຫຼານເພິ່ນລະ. ເອີ ເອົາອ່ານ ເອົາທັນ ໂດຍ ໂຕນີ້ລະແມ່ນເ ປັນເງິນຈາກແມ່ພຸດທະວັນ ຂວັນເພດ ບວກພໍ່ຊົງ ຂວັນເພດ 200 ດອນລາ, ທ່ານຄຳພັນ ໄຊຍະສານ 100 ດອນລາ, ທ່ານແສງແກ້ວ ຍາປ້າຄຳໄວ ສີສົມບັດ 100 ດອນລາ, ທ່ານພັນມະຫາ ບວກຍານາງໂອເດັດ ລິດໄຊຍະເລີດ 100 ດອນລາ, ລວມທັງໝົດແມ່ນເປັນ 500 ດອນລາ. ໄດ້ເປັນເງິນກີບແມ່ນ 10,594,000. ອັນນີ້ຂ້ານ້ອຍມາໃສ່ມາຢູ່ 10,600,000 ກີບ ແລ້ວກະຂ້ານ້ອຍໂມນຳ 100,000. ແລ້ວກະມື້ນີ້ໄດ້ມາເຮັດໂຮງທານນຳຍາທ່ານ ກັບມີໂອວັນຕິນ ນ້ຳກະຈຽບ ແລ້ວກະແຕ່ລ້ຽງຢ່າງລະຕຸກ ຕຸກ 20 ລິດ ເປັນມູນຄ່າຢູ່ 2,000 ບາດ. ເຈົ້າພາບແມ່ນພໍ່ຊາດໄຊ ບວກແມ່ໝູ ລິມປະເສີດ ອຸທິດໃຫ້ພໍ່ລ້ຽງຮົງ ລິມປະເສີດ. ອັນນີ້ຈາກຝັ່ງໄທ ໂຮງທານນ້ຳປານະ ສ່ວນປັດໄຈນີ້ມາຈາກເມກາ. ໂດຍ ມາ ໃຜຊິມາຖວາຍນຳເອີຍ ອອກມາໜ້ອຍ ເອົາແມ່ຢົດບໍ່ໄດ້ວ່າບໍ່? ສາທຸ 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 ຊິໂມນຳບໍ່? ໃສ່ມາ ບໍ່ຮອດໂວ້ຍ. ໂດຍ ວ່າຖ້າຝາກຄໍລາຟິວມາໃຫ້. ປັດຈະອະນຸໂມທະນາໃຫ້ທ່ານເດີ ຂໍໃຫ້ເປັນພາລະວະປັດໄຈ ເປັນນິໄສສະສົມ ຂໍອຳນາດວາດສະໜາບຸນກຸສົນ ຜົນທານເຫຼົ່ານີ້ ຂໍໃຫ້ສົ່ງສະທ້ອນ ຍ້ອນກັບມາປົກປັກຮັກສາຕໍ່ພາກຕໍ່ສັດທາ ເອື້ອຍນ້ອງລູກຫຼານທີ່ມີເຈດຕະນາສັດທາ ມາສ້າງພະສາເຈດີວັດພະທາດເຈັດງາມ ອັນນີ້ອາດຕະມາພາບໄດ້ຮັບແລ້ວ ຂໍໃຫ້ເປັນບຸນເປັນກຸສົນ ຄ້ຳຊູໜູນໜູນ ໃຫ້ເຈົ້າພາບເຈົ້າສັດທາໃຫ້ມີຄວາມສຸກຄວາມຈະເລີນ ກ້າວໜ້າຖາວອນ ກະທຳມາຄ້າຂຶ້ນ ລ່ຳລວຍ ສຸຂະພາບເຂັ້ມແຂງ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ເອົາ ໃຊ້ເວລາເດີ. ມື້ນີ້ກໍເປັນມື້ທີ 5 ຄ່ຳເນາະ ອອກໄປ 15 ຄ່ຳເດີມື້ນີ້ເດີ. ອາດຈະໄດ້ອ່ານລາຍນາມເຈົ້າພາບເຈົ້າສັດທາຕໍ່ເນາະ. ຈະເລີນພອນເດີ ກໍມີແມ່ພຸດທະວັນ ຂັນເພັດຕົວະ ບວກພໍ່ຊົງ ຂັນເພັດເນາະ ຂວັນເພັດ 200 ບໍ່? 200 ໂດລາເລີຍ ສາທຸ ສາທຸ ອະນຸໂມທະນີ ສາທຸ ອາດຕະມາກໍຈະອ່ານຕໍ່ອີກເດີ ມີທ່ານຄຳພັນ ໄຊຍະສານ ກໍ 100 ຫຼຽນເນາະ 100 ຫຼຽນເນາະ ແມ່ນຕົວະ 100 ຫຼຽນເນາະ ສາທຸ ອັນນີ້ມາແຕ່ສະຫະລັດເດີ ເດີ ທ່ານແສງແກ້ວ ບວກຍາປ້າຄຳໄຫວ ສີສົມບັດ 100 ຫຼຽນ ສາທຸ ທ່ານພັນມະຫາ ບວກຍານາງໂອເດດ ລິດໄຊລະເລີດເນາະ 100 ຫຼຽນ ສາທຸ ສາທຸ ລະລວມທັງໝົດກໍ 500 ຫຼຽນເນາະ ເທົ່າກັບ 10 ລ້ານເນາະ 10,594,000 ກີບເດີ ສາທຸ ສາທຸ ເພິ່ນເປັນເງິນກີບເນາະ ແລ້ວກໍແມ່ນຊ່ອງຢູທູບ ແຕ່ວ່ານີ້ ທົ່ງທິບ ທິບສາວລາວ ເພິ່ນອອກກັນ 100,000 ກີບ ສາທຸ ສາທຸ ແລ້ວກໍໂຮງທານນ້ຳປານະ ໂອວັນຕິນ ນ້ຳກະຈຽບບໍ ນ້ຳກະຈຽບລະແຕະລ້ຽງ ຢ່າງລະຕຸກ 20 ລິດ ມູນຄ່າທັງໝົດ 2,000 ບາດເນາະໂຍມເນາະ ສາທຸ ເຈົ້າພາບພໍ່ຊັດໄຊ ບວກແມ່ໜູ ແມ່ໜູລິມປະເສີດ ແມ່ໜູລິມປະເສີດ ອຸທິດໃຫ້ພໍ່ລ້ຽງຮົງ ສິມປະເສີດ ທີ່ຈາກໄປມາຮັບເອົາເດີ ສາທຸ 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 ອະນຸໂມທະນາບຸນນຳເດີ ຢູ່ດີມີແຮງ ບຸນຄ້ຳນຳສູ່ ມີຄວາມສຸກ ຄວາມຈະເລີນ ໂຍນຖວາຍຍາທານເນາະ ອາຈານນ້ຳເດີເຈ້ເດີ ພະລະໝັ້ນຍືນ ໝັ້ນຍືນເດີ ສາທຸ ເອົາໂລດ ອຸທິດໃຫ້ເພິ່ນເດີໂຍມເດີ ສັບປະໂລ ສັບປະໂລ ສາມິໂມໂຕ ສາປະຈັນຕາ ປະວາຈິໂຕ ໂຍ ອະໂນ ສຸຂັງ ພະລັງ ອາຍາດນ້ຳເດີ ທິບສາວລາວເຮົາເດີ ອາຍັນຈະໂຄ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທິກາລະສັງ ທານະໂສ ອຸປະກັບປະຕິ ໂສ ຍະຕິທຳໂມ ຈະ ອາຍັງ ນິສັດສິໂຕ ເປຕານະ ປູຊາ ຈະ ກະຕາ ອຸລາລາ ພະລັນຈະ ພິກຂຸມານານຸປະທິນັງ ຕຸມເມຫິ ປຸນຍັງ ປະສຸຕັງ ອະນັນປະຄັນເຕ ໄປຮອດໄປເຖິງທີ່ໂຍມພັດທະນາເດີ ແມ່ໂຍມເດີ ຊ່ອງຢູທູບສາວລາວເດີ 100,000 ກີບ ຈະເລີນພອນ ຈະເລີນພອນ. 50 ພັນບໍ່? ແມ່ອອກ ອອກ 50 ພັນເນາະ. ສາທຸ ຈະເລີນພອນ ຈະເລີນພອນນະໂຍມເນາະ. ຂໍໂທດຂໍອະໄພນຳທາງນ້ອງໂຮງຮຽນເຮົາ. ມື້ນີ້ກະໂຮງທານຫຼາຍໆ ພີ່ນ້ອງ. ອັນນີ້ເປັນໂຮງທານເຂົ້າປຽກເນາະ ແຕ່ບໍ່ວ່າເພິ່ນມາຈາກບ້ານໃດພີ່ນ້ອງ. ແລ້ວກະມີໂຮງທານເຂົ້າຈີ່ເນາະ ທາງນີ້ກະໄດ້ ຈານເຂົ້າຈີ່ ເຂົາເຈົ້າ ໂຮງທານເຂົ້າຈີ່ນີ້ມີຢູ່ສອງໝ່ອງພີ່ນ້ອງ. ອັນນີ້ໂຮງທານເຂົ້າຈີ່ກັບໂຮງທານນ້ຳເນາະ. ແລ້ວກະຢູ່ພຸ້ນອີກກະມີອີກເຈົ້າໜຶ່ງພີ່ນ້ອງ ແຕ່ວ່າເພິ່ນໝົດແລ້ວເນາະ. ອັນນີ້ຫາກະມາ ໃຜຢາກຂາຍກະແລັມ ພຸ້ນກະແລັມຂາຍຢູ່ທາງພຸ້ນ ຢູ່ນອກພຸ້ນ. ໂຮງທານເຂົ້າປຽກຕອນນີ້ເພິ່ນກະຄືເອົາໄປຖວາຍຄູບາກ່ອນເນາະ. ອະນຸໂມທະນາບຸນນຳພໍ່ໃຫຍ່ວັງເນາະ ພໍ່ໃຫຍ່ວັງ ບ້ານແສງຈະເລີນເນາະ ຂໍຈະມີປັດໄຈ 100. ເວລາມີງານຢູ່ພະທາດໂພນງາມ ມັກຈະໄດ້ຍິນໂຮງທານເຈ້ຄຳຮຸ່ງຢູ່ຕະຫຼອດ ແລ້ວກໍເປັນເຈົ້າພາບຫຼັກງານນັ້ນງານນີ້ ຄືໃນການສ້າງເຈດີນີ້ເພິ່ນກະຊ່ວຍຫຼາຍຢູ່. ມື້ນີ້ເຮົາກະໄດ້ມາເຫັນໂຕຈິງນີ້ແຫຼະ ແລ້ວກະເພິ່ນເປັນເຈົ້າພາບໃນການຈ້າງໝໍລຳເລື່ອງມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມມື້ແລງນີ້ພ້ອມ. ເຮົາກະເຫັນໂຕຈິງມື້ນີ້ແຫຼະ ແຕ່ເກົ່າເຄີຍໄດ້ຍິນແຕ່ຊື່. ເຈ້ຄຳຮຸ່ງກໍຄືຄົນທີ່ໃສ່ແວ່ນຕາເສືອດຳນີ້ແຫຼະ. ທຳອິດທິບຄິດວ່າຄົນຂ້າງໆຜູ້ໃດ ເພາະວ່າເວລາເພິ່ນມາແຕ່ລະເທື່ອເພິ່ນຊິມາຫຼາຍຄົນ ທິບກໍເລີຍບໍ່ຮູ້ວ່າຜູ້ໃດເປັນຜູ້ໃດ. ແລ້ວກໍເວລາອ່ານຊື່ຈັ່ງຊີ້ເນາະ ກໍຢູ່ກັນຫຼາຍຄົນ ກໍບໍ່ໄດ້ລຸກແນະນຳໂຕອີ່ຫຍັງຫັ້ນນະ ກໍບໍ່ຮູ້ວ່າຄົນໃດໃດພີ່ນ້ອງ. ຂອບໃຈຫຼາຍເດີເຈ້ຄຳຮຸ່ງ ເພິ່ນຈ້າງໝໍລຳເລື່ອງມາ ເຈ້ຄຳຮຸ່ງ ເມືອງສອງຄອນ. ເຂດມັນກໍເຢັນແລ້ວນະ ເພີເນາະ ເອົາມາເຂດເຢັນ. ຊ່ວງນີ້ຊ່ວງກິນເຂົ້າພີ່ນ້ອງ ກິນເຂົ້າວັດ. ແບ່ງກ່ອນ ແລ້ວກໍໃສ່. ຂໍອະນຸຍາດປະທານເຂົ້າສູ່ພິທີເນາະ. ຂໍນ້ອມນະມັດສະການພະເຖລານຸເຖລະ. ສະບາຍດີປະທານ ທ່ານຍິງ ທ່ານຊາຍ. ຂ້າພະເຈົ້າຊື່ ບຸນລົ້ນ ຄຳພາສີ ຮອງຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວ ໃນນາມຈັດຕັ້ງພິທີ ຂໍນຳພາບັນດາທ່ານເຂົ້າສູ່ພິທີງານບຸນປະຈຳປີ ຕິດພັນກັບງານສົ່ງເສີມການທ່ອງທ່ຽວ ປະຈຳປີ 2026 ຂອງເມືອງຊົນນະບູລີຢ່າງເປັນທາງການ. ຮຽນການນຳພາກລັດ ຂັ້ນເມືອງ, ບັນດາທ່ານແຂກທີ່ມີກຽດ, ທ່ານຍິງ, ທ່ານຊາຍທີ່ນັບຖື ແລະ ຮັກແພງທັງຫຼາຍ. ໂດຍປະຕິບັດຕາມແຜນພັດທະນາເສດຖະກິດສັງຄົມ 5 ປີ ຂອງເມືອງຊົນນະບູລີວາງອອກ, ອີງຕາມແຜນພັດທະນາສົ່ງເສີມການທ່ອງທ່ຽວຂອງເມືອງຊົນນະບູລີ ແລະ ປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າເມືອງວ່າດ້ວຍ ການອະນຸຍາດຈັດງານບຸນປະເພນີຕິດພັນກັບງານສົ່ງເສີມການທ່ອງທ່ຽວຂອງເມືອງຊົນນະບູລີ. ເມືອງຊົນນະບູລີ ຖິ່ນກຳເນີດບໍ່ເກີດໄດໂນເສົາ, ກົກເຄົ້າລຳຕັງຫວາຍ, ພະຈັນໄລ ອົງສັກສິດເນລະມິດ, ນົກຍາງຂາວ ຝູງອົງລະມັງ, ນັ່ງຊົມທິວທັດທຳມະຊາດໜອງຫຼວງ. ປັດຈຸບັນເມືອງຊົນນະບູລີມີແຫຼ່ງທ່ອງທ່ຽວທີ່ສຳຫຼວດແລ້ວ ແລະ ຂຶ້ນບັນຊີແລ້ວທັງໝົດຫົກແຫຼ່ງ, ໃນນັ້ນ ມີແຫຼ່ງທ່ອງທ່ຽວທຳມະຊາດສາມແຫຼ່ງ, ປະຫວັດສາດໜຶ່ງແຫ່ງ ແລະ ແຫຼ່ງທ່ອງທ່ຽວທາງດ້ານວັດທະນະທຳສອງແຫຼ່ງ. ພ້ອມນີ້ກໍຍັງມີບັນດາສິ່ງຮອງຮັບອຳນວຍຄວາມສະດວກຕ່າງໆ ໃຫ້ແກ່ການທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາໃນງານ, ລວມທັງມີເຮືອນພັກ, ຮ້ານອາຫານ ແລະ ຮ້ານກິນດື່ມອື່ນໆ ເພື່ອເອກອ້າງເຖິງຄວາມອຸດົມສົມບູນ, ຄວາມສວຍງາມ, ຜະລິດຕະພັນທ່ອງທ່ຽວຂອງເມືອງຊົນນະບູລີ ແລະ ເປັນການໂຄສະນາດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຫຼາຍຂຶ້ນ. ນະເວລານີ້ ສະຖານທີ່ວັດພະທາດໂພນງາມ ບ້ານດົງນາງາມ ເມືອງຊົນນະບູລີ ແຂວງສະຫວັນນະເຂດ ໄດ້ຈັດພິທີເປີດງານບຸນປະຈຳປີຕິດພັນງານສົ່ງເສີມການທ່ອງທ່ຽວຂອງເມືອງຊົນນະບູລີຢ່າງເປັນທາງການ. ເປັນກຽດເຂົ້າຮ່ວມໃນພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້. ຂໍຖືເປັນກຽດຮຽນສະເໜີ ທ່ານ ໄຊຍະເດດ ປຸນຍະວົງ ກຳມະການພັກແຂວງ ເລຂາພັກເມືອງຊົນນະບູລີ ກໍເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ຂໍຖືເປັນກຽດຮຽນສະເໜີທ່ານ ນາງ ຄອນສະຫວັນ ແກ້ວດວງດີ ຮອງເລຂາພັກເມືອງ ປະທານກວດກາພັກລັດເມືອງ ກໍໃຫ້ກຽດເຂົ້າຮ່ວມ. ຂໍຖືເປັນກຽດຮຽນສະເໜີທ່ານ ກຸນລະນາດ ວັນນະລາດ ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳວຽກງານວັດທະນະທຳສັງຄົມ ກໍໃຫ້ກຽດເຂົ້າຮ່ວມ. ຂໍຖືເປັນກຽດຮຽນສະເໜີທ່ານ ສອນເພັດ ແກ້ວວົງສາ ຄະນະປະຈຳພັກເມືອງ ປະທານແນວລາວສ້າງຊາດ ກໍໃຫ້ກຽດເຂົ້າຮ່ວມ. ຂໍຖືເປັນກຽດຮຽນສະເໜີທ່ານ ທະນະ ແກ້ວບຸນເຮືອງ ກຳມະການພັກເມືອງ ເລຂາຄະນະພັກອາຄານບ້ານໂນນສະຫວ່າງ ກໍໃຫ້ກຽດເຂົ້າຮ່ວມ. ຂໍຖືເປັນກຽດຮຽນສະເໜີທ່ານ ທອງຄຳ ແກ້ວອາສາ ກຳມະການພັກເມືອງ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີບັນດາທ່ານຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ກໍໃຫ້ກຽດເຂົ້າຮ່ວມ. ຮຽນສະເໜີບັນດາທ່ານການນຳຂັ້ນເມືອງ, ນັກທຸລະກິດ, ແຂກທັງພາຍໃນ ແລະ ຕ່າງເມືອງ ຕະຫຼອດຮອດພໍ່ແມ່ປະຊາຊົນບ້ານດົງນາງາມ ເມືອງຊົນນະບູລີ ທຸກທົ່ວໜ້າ ກໍໃຫ້ກຽດເຂົ້າຮ່ວມ. ເພື່ອເປັນການຢັ້ງຢືນເຖິງຄວາມພ້ອມຢ່າງຮອບດ້ານໃນການຈັດງານຄັ້ງນີ້, ອັນດັບຕໍ່ໄປຂໍຖືເປັນກຽດຮຽນເຊີນທ່ານນາງ ຄຳສອນ ສີຫາເທບ ກຳມະການພັກເມືອງ ຜູ້ຊີ້ນຳວຽກງານກຸ່ມບ້ານ ຂຶ້ນກ່າວເປີດ ຂຶ້ນກ່າວລາຍງານການກະກຽມໃນຄັ້ງນີ້. ຂໍຮຽນເຊີນ. ສຳລັບພະທາດເຈດີ ມູນຄ່າໃນການກໍ່ສ້າງທັງໝົດແລ້ວປະມານ 3 ຕື້ 800 ກວ່າລ້ານກີບ, ປະມານເກືອບ 6 ລ້ານບາດ ຫຼືວ່າປະມານເກືອບ 200,000 ຫຼຽນ. ເຊິ່ງ FC ກໍຊ່ວຍມາຫຼາຍທິບ, ຄິດວ່າໜ້າຈະເກືອບ 100 ລ້ານ ຫຼືກວ່າ 100 ລ້ານພຸ້ນແຫຼະ. ແຕ່ວ່າໃນບົດສະຫຼຸບມື້ນີ້ເພິ່ນວ່າ 10 ລ້ານ, 10 ລ້ານນີ້ສະເພາະມອບມື້ນີ້ກໍ 10 ລ້ານກວ່າແລ້ວ. ສະເພາະຍອດທີ່ສະສົມມື້ວາງສິລາລຶກກໍ 29 ລ້ານປາຍ, ຫຼັງຈາກນັ້ນກໍຖວາຍເລື້ອຍມາຫຼາຍກວ່າຍອດ 29 ລ້ານອີກ. ແຕ່ເກົ່າເຄີຍສົ່ງຂໍ້ມູນໃຫ້ຍາລຽນ ແຕ່ວ່າເພິ່ນສິກແລ້ວ ກໍເລີຍວ່າບໍ່ມີຜູ້ປະສານງານກັບທີມຕົວເລກທີ່ເພິ່ນສະຫຼຸບໃນມື້ນີ້ ກໍເລີຍວ່າບໍ່ໄດ້ຊັດເຈນ. ອັນກັບບຸນປະເພນີປະຈຳປີ 2026 ຂໍຮຽນເຊີນ ແລະ ເລີກງາມຍາມດີນີ້ ຂໍຖືເປັນກຽດຮຽນເຊີນທ່ານ ໄຊຍະເດດ ປຸຍຍະວົງ ເລຂາຄະນະບໍລິຫານງານພັກເມືອງຊົນນະບູລີ ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນການເປີດງານໃນຄັ້ງນີ້. ຂໍຮຽນເຊີນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ງານສົ່ງເສີມການທ່ອງທ່ຽວ ຕິດພັນກັບງານບຸນປະເພນີ 2026 ແມ່ນໄດ້ເປີດຢ່າງເປັນທາງການແລ້ວເນາະ. ຕອນນີ້ເປີດງານພິທີສະເຫຼີມສະຫຼອງພະທາດໂພນງາມຢ່າງເປັນທາງການ. ຕໍ່ໄປແມ່ນລາຍການສະແດງສິລະປະວັນນະຄະດີຂອງນ້ອງໆນັກຮຽນ. ພະນຳພາໄຫວ້ພະເລົ່າສິນບາດນີ້. ພະສຳມາສຳພຸດທະເຈົ້າ. ສັກເຂ ກຳເມ ຈາ ຮູເປ ກິລິຈິກາລະທັດເຕ ຈັນຕາລິເຂ ວິມາເນ ທີເປ ນາເທ ຈາ ກະຕັນຕາ ສັນຕິເກ ນັງ ສາທຸ ທຳມະສາວະນະໂກໂລ ມັນຕາ ສຸນັນຕຸ ພົນໂຕ ເປັນບົກ ທີ່ຫົກ ຮອບລ້ຽງ ຮອບແມ່ນ ວັດວາສາສະໜາ ເປັນຕົ້ນ ເຊັ່ນ ບຸນຂາທັງຫຼາຍ ອະນຸໂມທະນາ ໃນກິດຈະການງານກຸສົນຂອງພວກຂ້າ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ໂຕ ອະຣະຫະໂຕ ສຳມາສຳ ນິບພານະ ສັງຄະຕັງ ໂຫຕຸ ອະນາຄະເຕ ກາເລ ເຮົາຍິນດີໃຫ້ທານ ໃນການໃຫ້ຂອງທັງຫຼາຍ. ນັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກະປາ ຈັນໂທ ປັນນະຣະໂສ ຍະຖາ ມະນີໂຊ ຕິຣະໂສ ຍະຖາ ນະໂມຕັດສະ ພະຄະວະໂຕ ອະຣະ ກະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸກະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາ ເທວະມະນຸດສານັງ ພຸດໂທ ພະຄະວາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈະລະນະສຳປັນໂນ ສຸກະໂຕ ໂລກະວິທູ ອະນຸ ຫຼັງຈາກທີ່ວ່າວຽນອ້ອມພະທາດໄດ້ສາມຮອບ, ຕອນນີ້ກໍເຂົ້າມາເຮັດພິທີທາງດ້ານໃນພະເຈດີ, ເຊິ່ງທາງດ້ານໃນກໍຈະມີແຕ່ຄູບາ ຫຼືວ່າພະຜູ້ໃຫຍ່ເຂົ້າໄປ. ສ່ວນພໍ່ອອກແມ່ອອກແມ່ນນັ່ງຢູ່ທາງດ້ານນອກ. ມື້ນີ້ກໍອາກາດຄ່ອນຂ້າງອົບເອົ້າ ເອົ້າແທ້ເອົ້າວ່າ ແລ້ວກໍໄຟດັບອີກພີ່ນ້ອງເອີຍ. ໄຄແຕ່ວ່າມື້ນີ້ຫັ້ນມີໂຮງທານນ້ຳປານະຫຼາຍໆ ມາກ່ອນໝູ່ກໍແມ່ນໂຮງທານພໍ່ຊາດໄຊ ຫຼືວ່າທີມງານເຮົານີ້ແຫຼະ. ຫຼັງຈາກນັ້ນກໍມີໂຮງທານນ້ຳອ້ອຍ ມີໂຮງທານນ້ຳເປັບຊີ ມີໂຮງທານຊາກາເຟອື່ນໆຫຼາຍພີ່ນ້ອງເອີຍ. ແຕ່ວ່າບາງທີກໍລືມຖ່າຍໄປເລາະກິນຊື່ໆ ລືມຖ່າຍ. ສັງໂຄ ສັງຄັງ ນະມາມິ ຕະຕິຍັງ ສັບພັງ ນິດຈຸປະຕິດຖິຕັງ ສະລີລິກະທາຕຸ ມະຫາໂພທິງ ພຸດທະຮູປັງ ສະກະລັງ. ຫຼັງຈາກພິທີເສັດລຽບຮ້ອຍ ຕອນນີ້ກໍອອກມາເລາະທາງດ້ານນອກ ເບິ່ງຈູດບັ້ງໄຟຕໍ່ໄດ໋ພີ່ນ້ອງ. ຕັ້ງແຕ່ຮູ້ຈັກກັນມາໃນເຟສບຸກ ຫຼືວ່າໃນໂລກໂຊຊຽວກັບນ້ອງລັດນີ້ຫຼາຍປີແລ້ວພີ່ນ້ອງ, ຫາກໍໄດ້ມາເຈີກັນມື້ນີ້ ມື້ແລກມື້ດຽວນີ້ແຫຼະ. ເຈີກັນໃນງານພິທີຕອນນັ້ນກໍເລີຍບໍ່ມີໂອກາດໄດ້ລົມກັນຍາວ ເພາະວ່າຕ່າງຄົນຕ່າງຖ່າຍຄລິບຢູ່. ຫຼັງຈາກນັ້ນກໍບໍ່ໄດ້ເຫັນກັນ, ນ້ອງຄືຊິອອກມາເລາະທາງດ້ານນອກ, ແຕ່ວ່າຄລິບຫາກໍອອກມາ ເພາະວ່າຫາກໍແລ້ວງານທາງດ້ານໃນ. ບ່ອນຈັດງານນີ້ຄືກະຕົກທາງເມືອເລີຍເນາະ, ທາງອອກບາດຕໍ່ບາດເລີຍ. ຈັກທີມງານກໍຈັກໄປທາງໃດ ຍ້າຍກັນໄປ. ອັນນີ້ກໍເປັນໂຊນເດັກນ້ອຍພີ່ນ້ອງນີ້ ມີລົດໄຟໄຕ່ລາງ ມີສະໄລເດີເນາະ, ວົງດົນຕີກະຕັ້ງຢູ່ພີ່ນ້ອງ ນອກວັດເນາະ, ເປັນເດີ່ນ ເປັນທົ່ງນາພີ່ນ້ອງ. ວົງຫຍັງກໍວົງແສງເດືອນຄືຈັ່ງວ່າ ວົງໃຫຍ່ເລີຍພີ່ນ້ອງ. ຄົນຂາຍເຄື່ອງຫາກໍຫຼາຍໆ ເພາະວ່າບຸນຜົນງານນີ້ແຕ່ເກົ່ານີ້ຄົນຫຼາຍຢູ່ແລ້ວພີ່ນ້ອງ, ແມ່ຄ້າຊາວຂາຍກໍມັກມາເນາະ, ສຸດສາຍເລີຍ ຕັ້ງແຕ່ວັດພຸ້ນເນາະ ຍາວອອກມາ. ບັ້ງໄຟຂຶ້ນແລ້ວພີ່ນ້ອງພຸ້ນ. ໄປເບິ່ງ ໄປ ໄປເບິ່ງ ໄປ ໄປ ໄປເບິ່ງໄຟໃຫຍ່ພຸ້ນ. ໃຫຍ່ອີ່ຫຼີ ຄົນຫຼາຍໆ ພີ່ນ້ອງເອີຍ. ແດດແທ້ໆ ຫ້າງບັ້ງໄຟຢູ່ນອກພຸ້ນເນາະ ໄຟຢູ່ນອກ. ສາມແຍກວັດເດ້ ສາມແຍກຂ້າງໜ້ານີ້ ລົດເດ້ ລົງລົດເດ້ ຫຼາຍອີ່ຫຼີພີ່ນ້ອງ. ຄຶກຄື້ນແຮງ ບຸນໃຫຍ່ປະຈຳປີພີ່ນ້ອງ. ອໍ ພໍ່ໃຫຍ່ວິດ ນ້ອງໂນນຍັງ ຂາຍດີທີ່ສຸດກໍຈະເປັນນ້ຳນີ້ແຫຼະເນາະ ພວກລູກຊີ້ນນີ້ເນາະ ແມ່ໃຫຍ່ກິນເນາະ ນ້ຳແຂງໃສນີ້ ເພິ່ນກໍມີປັດໄຈຢູ່ເຈົ້າ ເພິ່ນຊິເນາະ. ມັນເຜົາພີ່ນ້ອງ ເພິ່ນຊິຂາຍຫົວລະ 10,000 ເນາະ ຫຼືວ່າປະມານ 15 ບາດແຫຼະພີ່ນ້ອງ. ຂາຍດີດີ. ໂຊນລູກຊີ້ນຮອດດອກ. ທີມງານກໍຈະໄປທາງໃດເລີຍພີ່ນ້ອງ ບໍ່ເຫັນ ບັດນີ້ອາທິດກໍບໍ່ເຫັນຊ້ຳ. ເອົ້າ ມັນມີ ໂອ້ ອັນນີ້ວົງລຳເລື່ອງພີ່ນ້ອງ. ເມື່ອກີ້ນີ້ວົງດົນຕີເນາະ ມື້ນີ້ຫັ້ນເຈົ້າພາບທີ່ເຄີຍແບບວ່າສ້າງວັດແລະພະເຈດີແຫຼະພີ່ນ້ອງ ເຈ້ຄຳມຸງເນາະ ເພິ່ນໄດ້ຈ້າງໝໍລຳເລື່ອງມາໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງ. ນີ້ວົງ ບໍ່ຮູ້ວ່າວົງຫຍັງເນາະ ໜ້າຈະວົງໃຫຍ່ຢູ່ພີ່ນ້ອງ. ເບິ່ງເພິ່ນປະກອບເວທີເນາະ ຄົນກໍຊິໄປເຕັມຢູ່ໂຊນບັ້ງໄຟພຸ້ນຫຼາຍໆ ພີ່ນ້ອງພຸ້ນເນາະ. ພີ່ນ້ອງ ເປັນການຈັດງານຄັ້ງທຳອິດ ຫຼືວ່າຄັ້ງແລກຂອງວັດໂພນງາມເລີຍໄດ໋ ທີ່ວ່າເປັນງານໃຫຍ່ຫັ້ນນະ ປີນີ້ຫັ້ນນະ ພີ່ນ້ອງເບິ່ງດູ ຄົນກໍຫຼາຍໆ ຂະໜາດບັກຮ້ອນໆເດ້ນີ້. ເຮົາກໍແປງໂສມລຽບຮ້ອຍແລ້ວເນາະ ຕອນນີ້ກໍຊິໄປເບິ່ງບັ້ງໄຟ ພິທີທາງສາສະໜາທາງວັດລຽບຮ້ອຍແລ້ວ ບັດນີ້ກໍມີແຕ່ຈູດບັ້ງໄຟ ເຊິ່ງເທື່ອນີ້ນະ ຈະມີບັ້ງໄຟໝື່ນ ບັ້ງໄຟແສນ ແລ້ວກໍມີບັ້ງໄຟລ້ານ ທີ່ວ່າເຂົາເຈົ້າມາຈູດຖວາຍຫັ້ນນະ. ເຊິ່ງຖ້າຜູ້ໃດຢາກບູຊາບັ້ງໄຟຫັ້ນ ຕອນໃນວັດນະ ເພິ່ນປະກາດນະ ມີລາຄາ 400,000 600,000 ແລ້ວກໍລ້ານໜຶ່ງ. 400,000 ກໍປະມານເທົ່າໃດ 600 ບາດເນາະ ຫຼືວ່າ 600,000 ກໍປະມານ 900 ກວ່າບາດ ແລ້ວກໍມີລ້ານໜຶ່ງປະມານ 1,500 ບາດນັ້ນເອງພີ່ນ້ອງ. ແຕ່ວ່າເຮົາບໍ່ໄດ້ບູຊາ ຄືຊິບູຊາໝົດແລ້ວລະມັ້ງ. ເອົາຄໍມັນອອກ ໃຊ່ ແບບຂອງອາລິນນຸ່ງຫັ້ນບໍ? ບັນຍາກາດຢູ່ທາງບ່ອນຫາງບັ້ງໄຟພີ່ນ້ອງ ຄຶກຄື້ນຂະໜາດເນາະ. ຫຼາຍໆ ພີ່ນ້ອງເອີຍ ມີຢູ່ຄູ່ແຈຄູ່ໝ່ອງເນາະ. ບ່ອນໃດມີໂຮມແລ້ວກໍຍ້າຍກັນໄປຢູ່ພີ່ນ້ອງ ເຕັມຢູ່ເນາະ. ອັນນີ້ວ່າບໍ່ໄດ້ມາໝົດເດ້ພີ່ນ້ອງ ຢູ່ທາງພຸ້ນກໍມີ ທາງວັດເນາະ ຢືນເບິ່ງທາງໄກໆພຸ້ນພີ່ນ້ອງ ພຸ້ນເນາະ ຢູ່ພຸ້ນກໍຫຼາຍແຮງຄົນ. ເພິ່ນເອົາບັ້ງໄຟຂຶ້ນນີ້ແຫຼະພີ່ນ້ອງ ກຽມຊິຈູດແລ້ວເນາະ. ຕະກີ້ເພິ່ນໂຮຍນ້ຳມັນບໍ່ ຫຼືອີ່ຫຍັງຈັກຢ່າງນີ້ແຫຼະໃສ່ພີ່ນ້ອງ ຕອນນີ້ກໍໜ້າຈະກຽມຈູດແລ້ວເນາະ. ຈູດແລ້ວ ຈູດແລ້ວເດ້ຫັ້ນເດ້ ຈູດແລ້ວພີ່ນ້ອງ ຄວັນກຸ້ມໆຢູ່ເນາະ. ຕາຢ້ານອີ່ຫຼີ ເໝືອນເລີຍ ເໝືອນສົນ. ບັ້ງນັ້ນຜ່ານໄປ ບັ້ງໃໝ່ກໍຂຶ້ນມາແທນໂລດ. ອັນນີ້ເປັນບ່ອນທີ່ເພິ່ນຊິມາຍັດ ຫຼືມາເຈາະຮູ ອັນບ່ອນຈູດເນາະພີ່ນ້ອງ ກ່ອນຊິເອົາໄຟຂຶ້ນໄປຈູດນະ. ເອົາຂຶ້ນຫາງໃຫຍ່. ເຈ້ແຂກສັ່ງລຸຍ ແລ້ວ ພໍໄປຈູດແລ້ວພີ່ນ້ອງ ບັ້ງນີ້ກໍໄດ້. ພາພີ່ນ້ອງເລາະຊົມງານແຕ່ເຊົ້າຮອດຄ່ຳເລີຍພີ່ນ້ອງ, ແຕ່ວ່າທີມງານເຮົາຫັ້ນມີຫຼາຍຄົນມາ ເພິ່ນຢາກກັບແລ້ວ ກໍເລີຍວ່າຊິພາເພິ່ນກັບພີ່ນ້ອງ, ວ່າຊິກັບມາເບິ່ງໝໍລຳເລື່ອງຕອນກາງຄືນ ກໍເລີຍບໍ່ໄດ້ກັບມາ ເພາະວ່າມື້ນີ້ມາມືດໆ ແລ້ວກໍແດດຮ້ອນ ແລ້ວກໍເມື່ອຍແຮງ ພະລັງງານໝົດຕອນກາງຄືນ ກໍເລີຍບໍ່ໄດ້ກັບມາພີ່ນ້ອງ. ເປັນຈັ່ງໃດບັນຍາກາດງານບຸນສະເຫຼີມສະຫຼອງພະທາດໂພນງາມປີທຳອິດທີ່ເອົາມາຝາກ ກະຂໍອະນຸໂມທະນາບຸນນຳພໍ່ໆແມ່ໆທຸກຄົນທີ່ວ່າສົ່ງປັດໄຈມາຮ່ວມໃນຄັ້ງນີ້ ແລະກະລວມທັງຄັ້ງຜ່ານມາ. ຂໍໃຫ້ FC ທຸກຄົນທຸກຖານະ ຈົ່ງໄດ້ບຸນໄດ້ກຸສົນນຳກັນດ້ວຍເທີ້ນ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ, ເຈີກັນໃໝ່ໃນຄລິບໜ້າ. ສະບາຍດີ.